ເຮົາຢາກອັນເຮັດກະຕ້ອບໃຫ້ເພິ່ນຢູ່ຊົ່ວຄາວນີ້ໄດ້ບໍ່? ມັນເຮັດໃຫ້ມັນ ແຕ່ມັນບໍ່ແມ່ນດິນເຮົາ. ເອີ ບໍ່ແມ່ນດິນພໍ່ບໍ່ນີ້ນະ? ເອີ ມັນດິນເຂົາເດ້ ເຂົາຊິບໍ່ນັ້ນ ເພາະເຮົາມາອັນນັ້ນຕູບຂອງຕູບປາຢູ່. ເອີ ເຮັດຢູ່ນີ້ ທາງໜ້າເຂົາໃນນີ້. ເອີ ໃຫ້ເຂົາເຮັດຢູ່ໃນສວນບໍ່ ຄັນເຮັດນະ? ເອີ ເຮັດໃນສວນ ປ້າຊິບອກແລ້ວ ມັນຊິຢູ່ ພວກມັນກໍມາຢູ່ນຳນະ ມັນກໍ ໂດຍ ໂດຍ ປ້ານີ້ແຫຼະມາເຮັດ ແລ້ວປ້າຊິມາມ້າງແລ້ວ ມ້າງວ່າຊິເອົາເຂົ້າໄປນີ້ທາງໜ້ານີ້ ທາງໜ້າສວນນີ້ແຫຼະ ໜ້າຕົວນີ້ນີ້ແຫຼະ. ໂດຍ ໂດຍ. ເອີ ເພາະວ່າຜູ້ໃຫຍ່ໃຈດີຢາກຊ່ວຍເຫຼືອເພິ່ນ ເພາະວ່າຊຸມເຮົາກໍຊິຊ່ວຍເຫຼືອເບື້ອງຕົ້ນ ແບບວ່າແກ້ໄຂອັນກະຕ້ອບໃຫ້ເພິ່ນກ່ອນຫັ້ນນະ. ເອີ ເພາະວ່າຕົວນີ້ມັນຍາກ ບໍ່ໄດ້ຈັກໜ້ອຍເຈົ້າຂອງດິນເຂົາຂາຍຍາກ. ອໍ ໂດຍ ໂດຍ ແມ່ນແຫຼະ ອັນນີ້ບໍ່ໄດ້ແມ່ນດິນພໍ່ເນາະ? ບໍ່ ບໍ່ ບໍ່ແມ່ນ ເຈົ້າຂອງເຂົາຕ່າງຫາກ. ອັນນີ້ເຮົາມາ ເວລາເຮົາມາເຮັດນີ້ ເຮົາລະຂໍອັນນັ້ນນຳເຂົາຊື່ ຕັ້ງພໍໄດ້ພັກອັນນີ້ຊື່. ໂດຍ ໂດຍ ພັກຜ່ອນພັກອັນນັ້ນເດີ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວເນາະພີ່ນ້ອງ ຫຼືວ່າຢູ່ກະທ່ອມຂອງເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງມາຕອນນີ້ກໍນີ້ແຫຼະ ກໍຈະທຳຄວາມສະອາດກະທ່ອມຂອງເພິ່ນເນາະພີ່ນ້ອງ ເພາະວ່າ FC ຄອມເມັນເຂົ້າມາກໍຄ່ອນຂ້າງຈະຫຼາຍພໍສົມຄວນເນາະພີ່ນ້ອງເນາະ ວ່າໃຫ້ທຳຄວາມສະອາດແດ່ ໃຫ້ບ່າວແອນແນະນຳໃຫ້ທາງອ້າຍເພິ່ນຮັກສາຄວາມສະອາດແດ່ ມັນຈັ່ງບໍ່ມີເຊື້ອໂລກຫັ້ນແຫຼະເນາະພີ່ນ້ອງເນາະ. ຫຼາຍໆຄົນກໍຢາກໃຫ້ທາງອ້າຍເພິ່ນໄປຕັດຜົມເນາະພີ່ນ້ອງເນາະ ແຕ່ວ່າກໍໄດ້ຖາມເພິ່ນແລ້ວວ່າເພິ່ນຫາກບໍ່ຢາກຕັດເນາະພີ່ນ້ອງເນາະ. ກໍອາດບໍ່ແນ່ເນາະພີ່ນ້ອງ ຕໍ່ໄປເພິ່ນອາດຈະຕັດກໍໄດ້ເນາະພີ່ນ້ອງເນາະ. ກໍຄືບ່າວແອນກໍຖືນີ້ແຫຼະ ມີດແຖເນາະພີ່ນ້ອງ ມາໃຫ້ອ້າຍເພິ່ນແຖໜວດເນາະພີ່ນ້ອງ. ເລື່ອງຜົມເລື່ອງສາງນີ້ ຖ້າວ່າບໍ່ຕັດກໍແບບວ່າມີຢາສະຫົວບໍ່ ຫຼືວ່າມີໃຫ້ມັນສະອາດສະອ້ານຫັ້ນແຫຼະເນາະພີ່ນ້ອງ. ຖ້າວ່າມັນບໍ່ສະອາດ ມັນຢ້ານເກີດແບບວ່າເຫົ່າບໍ່ເນາະພີ່ນ້ອງເນາະ. ປະມານນັ້ນແຫຼະເນາະພີ່ນ້ອງເນາະ. ກໍພໍດີແຫຼະມາຖ້າທາງບ່າວແຊນເພິ່ນເນາະພີ່ນ້ອງ ກໍເຫັນທາງແມ່ເພັດເພິ່ນຄອມເມັນມາຢູ່ວ່າທາງບ່າວແຊນເພິ່ນຊິເຂົ້າມາ ເພິ່ນກໍແບບວ່າໃຫ້ບ່າວແອນຖ້າຢູ່ນີ້ເນາະພີ່ນ້ອງ ແບບວ່າຖ່າຍຄລິບນຳກັນຫັ້ນແຫຼະເນາະ. ກໍບໍ່ຮູ້ວ່າເພິ່ນເຂົ້າມາ ເພິ່ນຊິເຂົ້າມາຫຍັງເນາະພີ່ນ້ອງ ຫຼືວ່າເພິ່ນຊື້ແພບັດມາຊິມຸງກະທ່ອມໃຫ້ທາງອ້າຍສິງລາວບໍ່ ເພາະວ່າທາງອ້າຍສິງມື້ແລງລາວກໍຈະຍ້າຍມາຢູ່ນີ້ຄືເກົ່າເນາະ. ລາວຈະຂົນເຄື່ອງຂົນຂອງທີ່ບ່າວແຊນຊື້ມາໃຫ້ວານນີ້ກໍມາຢູ່ນີ້ແຫຼະເນາະພີ່ນ້ອງເນາະ. ເຊິ່ງມາກະນີ້ແຫຼະ ຊື້ນ້ຳຊື້ໃນມາໃຫ້ທາງອ້າຍນີ້ແຫຼະເນາະພີ່ນ້ອງ. ບ່າວແອນມາກໍຊື້ນ້ຳຊື້ໃນແພັກໜຶ່ງມາໃຫ້ທາງອ້າຍເພິ່ນ ເຫັນອ້າຍເພິ່ນບໍ່ມີອັນນ້ຳກິນເນາະ ກິນນ້ຳຝົນຕົກ ເຫັນໄຂ່ຍຸງເຕັມຢູ່ ກໍເພິ່ນກໍກິນຫັ້ນ. ໂອ້ ເຫັນແລ້ວກໍປາໂທ້ ບໍ່ຖືກເຮົາຖືກເຈົ້ານີ້ບໍ່ຮູ້ຈັກໄດ໋ເນາະພີ່ນ້ອງເນາະ. ນີ້ເດ້ ມາກັບບ່າວຈ່ອຍເນາະພີ່ນ້ອງເນາະ. ສະບາຍດີ. ມາກັບເພິ່ນມື້ນີ້ເນາະພີ່ນ້ອງເນາະ. ເພິ່ນກະມື້ກ່ອນໆເພິ່ນກໍມານຳບ່າວແອນນັ້ນແຫຼະ ບ່າວຈ່ອຍເນາະ. ມານຳກັນ ແຕ່ວ່າບໍ່ເຫັນເພິ່ນເນາະ. ແຕ່ບໍ່ເຫັນເລີຍ ບໍ່ໄດ້ມາ. ແມ່ນແລ້ວ ວານນີ້ກໍເລີຍເດີນທາງມາຫາເພິ່ນອີກ ເອົານ້ຳເຂົ້າໄປໃຫ້ເພິ່ນກ່ອນນະພີ່ນ້ອງ. ຊື້ໄດ້ ຊື້ໄດ້ທຳທີ່ຊື້ເນາະບ່າວຈ່ອຍເນາະ. ແມ່ນ ເຮົາແບບວ່າເຮົາກໍ ເຮົາກໍຊ່ຳ ທຶນບໍ່ຫຼາຍເນາະ. ທຶນໜ້ອຍ. ແມ່ນ ເຮົາຊິຊື້ຫຼາຍກໍບໍ່ໄດ້ນະພີ່ນ້ອງເນາະ. ນີ້ແຫຼະ ນີ້ຈະພາກັນ ເຮົາຈະພາອ້າຍສິງເພິ່ນຮັກສາຄວາມສະອາດ. FC ກໍຄອມເມັນເຂົ້າມາຫຼາຍໆວ່າ ຢາກໃຫ້ບ່າວແອນແນະນຳອ້າຍສິງເພິ່ນນີ້ແຫຼະ ເກັບກະໂປະກະປ໋ອງນີ້ເນາະພີ່ນ້ອງ ເພາະວ່າມັນເກີດພະຍາດໂລຄາໄດ້ ຖ້າວ່າມັນບໍ່ສະອາດສະອ້ານຫັ້ນແຫຼະເນາະພີ່ນ້ອງເນາະ. ກໍພໍດີແຫຼະ ອັນໃນລະຫວ່າງທີ່ລໍບ່າວແຊນເນາະພີ່ນ້ອງ ກໍເຫັນແມ່ເພັດເພິ່ນຄອມເມັນມາວ່າ ທາງບ່າວແຊນໜ້າຈະເຂົ້າມາໃຫ້ລູກແອນຖ້າຢູ່ຫັ້ນເດີ ເພິ່ນວ່າເນາະ. ກໍນີ້ແຫຼະ ຖ້າເພິ່ນ ເພິ່ນມີອັນແພຕັ້ງມາປົກນີ້ບໍ່ເນາະພີ່ນ້ອງເນາະ. ເພາະວ່າທາງອ້າຍສິງເພິ່ນມື້ແລງເພິ່ນຈະເດີນທາງມານອນຢູ່ພີ້ເນາະພີ່ນ້ອງ. ຄືແຕ່ກ່ອນນະເພິ່ນຈະນອນຢູ່ນີ້ເດ້ ຖ້າວ່າຝົນບໍ່ຕົກ ຖ້າຝົນຕົກເພິ່ນກໍໄປອາໄສສວນຂ້າງໆຫັ້ນແຫຼະເນາະພີ່ນ້ອງເນາະ. ແຕ່ກໍດີເນາະພີ່ນ້ອງ ເພາະວ່າບ່ອນນີ້ຫາ ມັນໃກ້ດິນຈັດສັນ ຖ້າວ່າມີຜູ້ໃຫຍ່ສົມທົບເຂົ້າມາເນາະພີ່ນ້ອງ ແຕ່ລະທີມງານຫັ້ນແຫຼະເນາະພີ່ນ້ອງ ກໍຈະໄດ້ມີບ່ອນຢູ່ບ່ອນເຊົາເນາະພີ່ນ້ອງ. ດຽວກໍຈະເອົານ້ຳເອົາໃນເຂົ້າໄປໃຫ້ທາງອ້າຍເພິ່ນກ່ອນເນາະພີ່ນ້ອງ. ເຫັນອ້າຍເພິ່ນບໍ່ມີນ້ຳກິນ ກິນນ້ຳອັນໄຂ່ຍຸງເນາະພີ່ນ້ອງເນາະ. ອໍ ໂທ້ ກິນນ້ຳໄຂ່ຍຸງອັນຕະລາຍເດ້. ນີ້ພີ່ນ້ອງເອີຍ ຫັ້ນເດ້ ຢູ່ບ່ອນເກົ່າບ່ອນເດີມຄືເກົ່າເນາະ. ສະບາຍດີອ້າຍສິງ. ສະບາຍດີ. ກິນເຂົ້າແລ້ວບໍ່ມາບັດນີ້? ກິນແລ້ວ ກິນແລ້ວ. ກິນກັບຫຍັງບັດນີ້? ໂອ້ຍ ຂໍອະນຸຍາດຕິດໄມນີ້ເດີ. ຂົ້ວໄຂ່. ແມ່ນ. ອໍ ກິນຂົ້ວໄຂ່ຊື່ໆນີ້ບໍ່? ແມ່ນ. ກັບ ຫຼືວ່າຕົ້ມໃສ່ໝີ່? ຕົ້ມໃສ່ໝີ່. ເພາະວ່າມື້ເຊົ້ານີ້ເຮົາວ່າຊິຫຸງເຂົ້າ ມັນພັດວ່າຖືກເຂົ້າໜຽວ. ແມ່ນ. ເອີ ກໍເລີຍບໍ່ໄດ້ຫຸງເນາະ. ເອົາໄວ້ ເຮົາຊື້ນ້ຳມາຝາກ. ອ້າວ ນ້ຳມາຝາກເລັກໆນ້ອຍໆ ເຫັນອ້າຍກິນນ້ຳຂະຍຸງ ກໍເລີຍຊື້ມາຝາກ ເຫັນແລ້ວກໍ ໂອ້ຍ ນ້ຳຝົນຕົກໃສ່ນະບໍ່? ນ້ຳຝົນຕົກຫັ້ນແຫຼະ ໂອ້ ຊີວິດຄົນທັງຄົນເນາະ ແມ່ນ ເຫັນແລ້ວກໍດູສົງສານຄືກັນເດ້ ແລ້ວກໍຖືອັນນັ້ນມາພ້ອມ ມີດແຖ ຊິແຖເລີຍບໍ່ໜວດນະ? ໄວ້ແຖເອງ ເຈົ້າຊິແຖເອງເລີຍບໍ່? ແມ່ນ ຂ້ອຍຊິຖ່າຍຄລິບເຈົ້າແຖ ຫຼືວ່າເຈົ້າຊິແຖຕອນອາບນ້ຳບໍ່? ກະແບບນັ້ນສະດວກແບບນັ້ນກໍໄດ້ ທາງເຮົາກໍບໍ່ໄດ້ວ່າຫຍັງ ແລ້ວແຕ່ເຈົ້າສະດວກ ແມ່ນເນາະ ແມ່ນ ແມ່ນ ກິນນ້ຳຂະຍຸງ ປາຕົ້ມ ໄດ້ຈັກກິນລົງອ້າຍ ດັກແດ້ເພິ່ນເຕັ້ນແດັກໆໆນະ ກໍຄ່ອຍກິນເອົານະ ຄ່ອຍກິນເອົາ ມັນບໍ່ມີເນາະ ມັນບໍ່ມີ ໂອ້ ກິນນ້ຳດັກແດ້ ມັນຈຳເປັນ ມັນຕ້ອງກິນ ຊິຊື້ກໍບໍ່ມີເງິນເນາະ ແມ່ນ ໂອ້ ເອົາ ພີ່ນ້ອງເອີຍ ຕອນນີ້ກໍຈະພາອ້າຍຊິງເພິ່ນເກັບ ອັນນີ້ ຫຼັງຈາກນີ້ກໍຈະພາເພິ່ນເກັບກະປ໋ອງ ກະປ໋ອງກ່ອນ ໄປອ້າຍຊິງໄປ ເກັບກວາດນີ້ ອັນນີ້ໄມ້ ເອົາໄມ້ມາກວາດນະ ເກັບໄວ້ຈູດເນາະ ກູຈູດແຫຼະ ຊິແດດໆ ຈັກໜ້ອຍກໍຈູດນະພີ່ນ້ອງ ດຽວອັນຜູ້ໃຫຍ່ໃຈດີເພິ່ນມາເບິ່ງຈັກໜ້ອຍ ໂອ້ ຮົກແທ້ເພິ່ນວ່າ ໂຕໃດທີ່ເຮົາຖິ້ມກະເກັບກວາດໄວ້ນີ້ແຫຼະ ໂຕໃດທີ່ມັນຍັງດີກະເກັບໄວ້ ເກັບໄວ້ເນາະ ເພື່ອໄດ້ໃຊ້ເນາະ ແມ່ນແຫຼະ ເພື່ອໄດ້ໃຊ້ໄດ້ອັນນະ ເອົາ ພາອ້າຍຊິງເພິ່ນຮັກສາຄວາມສະອາດກ່ອນເນາະພີ່ນ້ອງ ເອົາ ອ້າຍຊິງເກັບ ເກັບ ຊ່ອຍກັນນະພີ່ນ້ອງ ເອົາ ພາກັນທຳຄວາມສະອາດເນາະພີ່ນ້ອງ ກັບອ້າຍຊິງເພິ່ນ ບ່າວຈ້ອຍເພິ່ນນຳແດ່ເນາະ ມັນຮົກ ມັນຮົກຫຼາຍ ຊ່ອຍກັນພີ່ນ້ອງເອີຍ ຄົນລະເລັກຄົນລະນ້ອຍ ຮົກຫຼາຍ ຮົກຫຼາຍພີ່ນ້ອງ ທຳຄວາມສະອາດກ່ອນ ບໍ່ແທນເຂົ້າມາ ໂອ້ ຮົກແທ້ ບໍ່ໄດ້ກິນເດ້ນີ້ ເອັຟຊີເພິ່ນຄອມເມັນມາຫຼາຍ ວ່າ ໂອ້ ຮັກສາຄວາມສະອາດເດີ ບໍ່ແອນ ອ້າຍຊິງ ວ່າ ພາກັນຮັກສາຄວາມສະອາດແດ່ວ່າ ເອົາ ຊ່ອຍກັນຄົນລະໄມ້ຄົນລະມືນະພີ່ນ້ອງ ຄືມີເກີບຜູ້ຍິງນີ້ອ້າຍ ເກີບຂາດເຂົາບໍ່? ຮະ? ບໍ່ແອນກັບໄມ້ຕາຍແຫຼະ ຮ້ອງເອົາເດີພີ່ນ້ອງເດີ ໄມ້ຕາຍແລ້ວ ຕັ້ງໂທລະສັບໄວ້ໃກ້ ຕັ້ງໂທລະສັບໄວ້ໄກເກີນ ປະມານ 2 ແມັດ 3 ແມັດ ໂອ້ໂຫ ຈະໄດ້ຍິນຫຼືບໍ່? ເຈົ້າວ່າຊິໄດ້ຍິນບໍ່ ບ່າວຈ້ອຍ? ໄດ້ຍິນຢູ່ ແຕ່ວ່າມັນກໍຊິບໍ່ແຮງ ຮ້ອງເອົາ ຮ້ອງເອົາຢູ່ເດ້ນີ້ ມີຫຍັງອ້າຍ? ໂຕໃນພື້ນຫັ້ນນະ ກວາດອອກມາເລີຍ ອັນນີ້ເອົາໂຕນີ້ ຄໍນີ້ກວາດອອກມາເລີຍ ອັນນີ້ ໃຜມານະ? ຂອງສວນ ເຈົ້າຂອງສວນອ້ອຍ ພີ່ນ້ອງເອີຍ ເຈົ້າຂອງສວນອ້ອຍ ເຈົ້າຂອງສວນອ້ອຍ ເຈົ້າຂອງສວນອ້ອຍເພິ່ນມາຫາເນາະພີ່ນ້ອງ ນີ້ເດ້ ເອົ້າ ຊິຖາມເພິ່ນ ເຈົ້າຂອງສວນອ້ອຍກັບເອັຟຊີເພິ່ນຄອມເມັນມາຫຼາຍໆ ວ່າອັນຢາກເຮັດກະຕ໊ອບໃຫ້ເພິ່ນຊົ່ວຄາວໄດ້ບໍ່ຫັ້ນນະ ດຽວຊິຖາມເພິ່ນກ່ອນເນາະພີ່ນ້ອງ ເຮົາຢາກອັນເຮັດກະຕ໊ອບໃຫ້ເພິ່ນຢູ່ຊົ່ວຄາວດຽວນີ້ໄດ້ບໍ່? ເອັຟຊີເພິ່ນຄອມເມັນມາຫັ້ນນະ ມັນເຮັດໃຫ້ມັນ ແລ້ວມັນບໍ່ແມ່ນດິນເຮົາ ບໍ່ແມ່ນດິນພໍ່ບໍ່ນີ້ນະ? ມັນດິນເຂົາເດ້ ເຂົາຊິບໍ່ນັ້ນ ເພາະເຮົາມາອັນນັ້ນ ຕູບຂອງຕູບປາຢູ່ ເຮັດຢູ່ນີ້ ທາງໜ້າເຂົາໃນນີ້ ໃຫ້ເຂົາເຮັດຢູ່ໃນສວນບໍ່ ຄັນເຮັດນະ? ເຮັດໃນສວນ ປ້າຊິບອກແຫຼະ ມັນຊິຢູ່ ພວກມັນກໍມາຢູ່ນຳນະ ມັນກໍ ໂດຍ ໂດຍ ປ້ານີ້ແຫຼະມາເຮັດ ແລ້ວປ້າຊິມາມ້າງແຫຼະ ມ້າງວ່າຊິເອົາເຂົ້າໄປນີ້ທາງໜ້ານີ້ ທາງໜ້າສວນນີ້ແຫຼະ ໜ້າຕົວນີ້ນີ້ແຫຼະ ໂດຍ ໂດຍ ເພາະວ່າຜູ້ໃຫຍ່ໃຈດີຢາກຊ່ວຍເຫຼືອເພິ່ນ ເພາະວ່າຊຸມເຮົາກໍຊິຊ່ວຍເຫຼືອເບື້ອງຕົ້ນ ແບບວ່າແກ້ໄຂອັນກະຕ໊ອບໃຫ້ເພິ່ນກ່ອນຫັ້ນນະ ເພາະວ່າຕົວນີ້ມັນຍາກ ບໍ່ໄດ້ຈັກໜ້ອຍເຈົ້າຂອງດິນເຂົາຂາຍດິນມັນຊິຍາກ ອໍ ໂດຍ ໂດຍ ແມ່ນແຫຼະ ອັນນີ້ບໍ່ໄດ້ແມ່ນດິນພໍ່ເນາະ ບໍ່ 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 ແມ່ນເຈົ້າຂອງເຂົາຕ່າງຫາກ ອັນນີ້ເຮົາມາ ເວລາເຮົາມາເຮັດນີ້ ເຮົາລະຂໍອັນນັ້ນນຳເຂົາຊື່ ຕັ້ງພໍໄດ້ພັກອັນນີ້ຊື່ ໂດຍ ໂດຍ ພັກອັນນັ້ນເດີ ໂດຍ ໂດຍ ເຮັດຢູ່ໃນ ໃຫ້ເປັນກະຕ໊ອບໃຫ້ມັນກໍໄດ້ ໂດຍ ຄັນແມ່ນເຮັດ ເປັນ 10 ກວ່າປີພຸ້ນເດ້ ເຮັດຢູ່ໃນເນາະ ຢູ່ໃນແຄມທາງນີ້ແຫຼະ ໂດຍ ໂດຍ ເຈົ້າໜ້າເຈົ້າຂອງດິນເພິ່ນວ່າສະທີບເດ້ເນາະ ນີ້ ຢ້ານເຂົາຂາຍ ກະດິນຈັດສັນນີ້ຈັກເພິ່ນຂາຍລາຄາເທົ່າໃດເດ້ເນາະ ດຽວນີ້ເອົາໃນແມ່ນີ້ 20 ຄູນ 100 ລາຄາເທົ່າໃດນະ? 20 ຄູນ 100 ນີ້ 200,000 ປາຍ ໂອ້ ບໍ່ວ່າເຮົາກໍຊິຊື້ເລັກໆນ້ອຍໆນະ ອັນ 30,000-40,000 ນີ້ນະ ຖ້າວ່າເຮົາມີອັນງົບປະມານຫັ້ນນະ ກໍບໍ່ໄດ້ຖືວ່າແພງຂະໜາດນັ້ນດອກ ຢ້ານວ່າຊອກຫາມາແດ່ ຄຳພູນັ້ນ ໜ້ານີ້ງາມ ດິນ 20 ຄູນ 100 20 ຄູນ 100 ນະພີ່ນ້ອງ ເຈ້ຫົວໝົດມານີ້ຈ້າ ມັນ 20 ອໍ 20 ມານີ້ເນາະ ມານີ້ ອໍ ຕ່າງຫາກບໍ່? ເອີ ມັນໄກ ມັນ ອໍ 20 ແມັດມານີ້ລົງພຸ້ນລະ 100 ເນາະ. ເອີ ອໍ ໂດຍ ໂດຍ ກໍພຸ້ນແຫຼະ ວ່າແລ້ວເຮົາຊິຖາມເບິ່ງດິນຈັດສັນນີ້ແຫຼະ ກໍບໍ່ຮູ້ວ່າລາຄາເທົ່າໃດ. ຈັ່ງໃດກໍຂອບໃຈເດີພໍ່ເດີ ແມ່ເດີ ຢູ່ດີມີແຮງ. ແຕ່ກໍບໍ່ເປັນຫຍັງ ກໍມີແຕ່ເຂົາເຮັດພີ້ເນາະ. ເອີ ໂດຍ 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 ມາມ້າງແລ້ວເຮັດກໍຊິເຮັດໄດ້ດີ ກໍຊິເຮັດອັນນັ້ນດອກ ເພາະວ່າທາງທີມງານເຮົາຊິເຂົ້າມາມື້ນີ້ນະ. ເອີ ມັນເຮັດກະເດ້ ມີບ່ອນວ່າງຢູ່ບ່ອນໜຶ່ງ ມີບ່ອນວ່າງຢູ່ບ່ອນໜຶ່ງ. ເອີ ມັນມີໂນນໃນນີ້ດອກ ນີ້ ນີ້ເນາະ. ບໍ່ ທາງໜ້ານີ້ມີໂນນດອກ ເອີ ຫັ້ນເນາະ. ເອີ ມັນວ່າງໆຫັ້ນ ເອີ ໂດຍ ເພາະວ່າມັນຢູ່ນະກະ ເອີ ເຮັດຊົ່ວຄາວຫັ້ນນະ. ເອີ ເອີ ໂດຍ ເພາະນັ້ນແຫຼະ ກັບພວກນັ້ນນີ້ ພວກເຈົ້າກໍມ້າງ ເອີ ໂດຍ ໃຫ້ມັນຕ່າງຫາກ ແລ້ວເຮົາກໍຊິໃຫ້ ກໍເວລາເຮົາມາ ເຮົາກໍມາພັກມາຫຍັງນີ້ນະ. ໂດຍ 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 ເດີ ໂດຍ ໂດຍ. ເອົາ ດີແລ້ວ ຖ້າວ່ານະ ເອີ ໂດຍ ມັນກໍ ເອີ ມັນກໍ ແມ່ກໍອີ່ຕົ້ນມັນຄືກັນ ແມ່ມາປຸກເສົາແລ້ວມັນມາຢູ່ ມັນກໍມາຢູ່ແລ້ວ ອັນນີ້ໄດ໋. ເອີ ແມ່ກໍສວຍໂອກາດໄວ້ເບິ່ງອ້ອຍໃຫ້ແມ່ເລີຍເດີ. ຝົນຕົກຄືນນີ້ເພິ່ນໄປຢູ່ພຸ້ນນະ. ເອີ ແມ່ນໆ ຈັກດິນຜູ້ໃດເພິ່ນມາຢູ່ນຳຫັ້ນກໍໄດ້. ແມ່ນ ມັນໄປໄດ້ໝົດແຕ່ມັນໄປຫາຢູ່ໝົດ. ເປັນຄົນແບບວ່າບໍ່ມີບ່ອນຢູ່ບ່ອນເຊົາເນາະ ເອົາວ່າຊັ້ນຊະ ເປັນຄົນອະນາຖາ. ເອີ ມັນຄົນບໍ່ຢາກຟັງຄວາມ. ໂດຍ ໂດຍ ມັນກໍໄປຕາມອາລົມມັນ. ໂດຍ ແມ່ນແຫຼະ ຫາຂຸດຫາອັນຢູ່ໝົດມື້ໝົດເວັນແຫຼະນະ. ຫາຢູ່ຫາກິນຕາມພາສາຄົນບໍ່ມີຫັ້ນແຫຼະເນາະ. ແມ່ກໍເບິ່ງໃຫ້ແມ່ແດ່ເດີ ງົວຄວາຍອີ່ຫຍັງ ເພິ່ນຢູ່ໃນແຈ້ງກໍໄຄຢູ່ ຄັນມັນບໍ່ກໍບໍ່ໄດ້ກິນ. ໂດຍ ໂດຍ ຢູ່ໃນແຈ້ງນີ້. ໂດຍ ໂດຍ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງເນາະ ພີ່ນ້ອງ. ກໍຄືສວນອ້ອຍນີ້ ບ່ອນທີ່ອ້າຍຊິງເພິ່ນເຜົາເນາະ ພີ່ນ້ອງເນາະ ກະດິນເພິ່ນນະ ກໍຄືອັນຢູ່ໃນພຸ້ນເນາະ ພີ່ນ້ອງເນາະ. ຖ້າວ່າເຮົາຊິຕັ້ງກະຕ໊ອບອີ່ຫຼີ ເຮົາຕ້ອງເຂົ້າໄປຕັ້ງຢູ່ໃນ ເພິ່ນວ່າ ເພາະວ່າດິນຕອນນີ້ມັນບໍ່ແມ່ນດິນຂອງເຈົ້າຂອງສວນອ້ອຍນະ ພີ່ນ້ອງ. ຄົນທີ່ອ້າຍຊິງເພິ່ນອັນອາໄສຢູ່ນຳເພິ່ນນີ້ແຫຼະ ນີ້ແຫຼະ. ຖ້າວ່າຢາກປຸກ ເພິ່ນໃຫ້ໄປປຸກຢູ່ພຸ້ນ ເພິ່ນວ່າ ປຸກຢູ່ໃນ ເພິ່ນວ່າ ດິນຂອງເພິ່ນນະຢູ່ໃນພີ້. ດິນຂອງເພິ່ນບໍ່ໄດ້ຢູ່ນອກໄດ໋ ພີ່ນ້ອງເອີຍ. ຖ້າປຸກໃຫ້ອ້າຍຊິງແທ້ ເພິ່ນໃຫ້ປຸກຢູ່ໃນພີ້ ປຸກຢູ່ໃນພີ້ ເພິ່ນບໍ່ໃຫ້ປຸກຢູ່ນອກ ເພິ່ນວ່າມັນເປັນດິນຂອງຄົນອື່ນອັນນີ້. ໂອ້ ເອົ້າ ຫາກໍຮູ້ເລື່ອງລາວເນາະ ພີ່ນ້ອງ. ກໍໄດ້ພໍ້ເຈົ້າຂອງສວນອ້ອຍ ເຈົ້າຂອງທີ່ດິນສວນອ້ອຍເພິ່ນຫັ້ນແຫຼະ. ທາງນີ້ກໍເກັບກະໂປະກະປ໋ອງກໍຍັງບໍ່ທັນແລ້ວບໍ່? ດຽວອັນຢູ່ຊົ່ວຄາວກ່ອນເນາະ ບາງທີບ່າວແຊນຊື້ອັນໄຜຕັງມາເນາະ. ຄືດິນນີ້ບໍ່ແມ່ນດິນເພິ່ນເນາະ ອ້າຍ ທາງນອກນີ້. ແມ່ນໆ. ໂອ້ ຂ້ອຍຄິດວ່າດິນເພິ່ນ ບໍ່ແມ່ນອັນນີ້ນະ. ດິນເຂົາ ດິນເຂົາ. ພໍໄດ້ວ່າ ຢູ່ຊົ່ວຄາວກ່ອນ ຢູ່ຊົ່ວຄາວ. ເຮົາກໍຕ້ອງຫາໄມ້ຫາຕອກຢູ່ໃດ໋ ຖ້າເຮັດກະຕ໊ອບນີ້ເນາະ. ໂອ້ ຫຼືວ່າບໍ່ຫາກະ ເຮົາຕ້ອງຍໍອັນນີ້ເຂົ້າໄປເນາະ ມັນຈະງ່າຍເນາະ ອ້າຍເນາະ. ຍໍອັນນີ້ໄປ ເພາະມັນເປັນໂຄງເຫຼັກເດ້ ນີ້ເດ້ ມັນເປັນໂຄງເຫຼັກເດ້ ພີ່ນ້ອງເອີຍ. ມັນຊິໄດ້ແໜ້ນເນາະ ມັນຊິໄດ້ແໜ້ນ ມັນກໍຊິງ່າຍ. ເຮົາກໍແຄ່ປົກລົງໃນນີ້ ມັນມີອັນນີ້ສີ່ຂ້າງເດ້ ເຮົາກໍແຄ່ໂຈມເຂົ້າໄປພຸ້ນ. ເພິ່ນແນະນຳວ່າໃຫ້ເຂົ້າໄປໃນພຸ້ນໄດ໋ ບ່າວຈ່ອຍ. ເພິ່ນບໍ່ໃຫ້ຢູ່ໃນນີ້ ບໍ່ແມ່ນດິນລາວ ລາວເວົ້າ. ດຽວເຈົ້າຂອງດິນເພິ່ນຊິວ່າ ເພິ່ນວ່າ. ມັນເປື້ອນຂອງເພິ່ນເນາະ. ແມ່ນແລ້ວ ຄືບໍ່ນີ້ແຫຼະ ເຮົາກໍເລີຍທຳຄວາມສະອາດນີ້ແຫຼະເນາະ ພີ່ນ້ອງ. ຕ້ອງມາທຳຄວາມສະອາດ ເພາະວ່າບາງເທື່ອມັນຫຼາຍຄົນມາແບບຫຍັງ ແມ່ນແຫຼະ ຂະແຍະມັນຫຼາຍ ດິນເພິ່ນມັນ ຄືບໍ່ຊີ້ແຫຼະເນາະ. ຄືແບບນີ້ແຫຼະເນາະ. ໂຕນີ້ຫາເອົາອອກບໍ່ ອ້າຍຊິງ? ນີ້ ແປງດີໆບໍ່? ແຄ່ຕັ້ງເຮົານີ້ນະ ໂຕອັນນີ້ ໂຕນີ້ ເອົາອອກກໍໄດ້ ສາດນີ້. ດຶງອອກກ່ອນກໍໄດ້ ໂຕໃດມັນອັນນັ້ນກະ ເບິ່ງ ກີຈັບຊ່ອຍອ້າຍຊິງກ່ອນ ຈັບຊ່ອຍເພິ່ນກ່ອນ ພີ່ນ້ອງເອີຍ. ເອົາ ຊ່ອຍກັນຄົນລະເລັກລະໜ້ອຍ ຄົນລະໄມ້ຄົນລະມືເນາະ ພີ່ນ້ອງ. ເອົາ ດຽວຮັກສາຄວາມສະອາດກ່ອນ ບາງທີບ່າວແຊນເພິ່ນມີງົບປະມານຫັ້ນນະ ຊື້ໄຟຕັ້ງມາ ເພາະວ່າເຮົາກໍບໍ່ມີງົບປະມານ ເຮົາກໍຊ່ອຍໄດ້ອັນເບື້ອງຕົ້ນເລັກໆນ້ອຍໆ ແມ່ນ ຊ່ອຍໄປຊີ້ນະ ພີ່ນ້ອງ. ບາງທີອັນ ຊ່ອຍ ຜູ້ໃຫຍ່ໃຈດີເຫັນ ແມ່ນ ເພິ່ນຢາກຊື້ອັນນັ້ນອັນນີ້ໃຫ້ຊື້ ກໍມີ ເສື້ອຜ້າລາວກໍຍັງບໍ່ໄດ້ມີເດ້ ພີ່ນ້ອງ. ຫາກໍມີຊຸດໜຶ່ງ ກໍຊ່ອຍຊື້ໃຫ້ກັນ. ໂອ້ ນີ້ເຈີໂຕອັນຕະລາຍນີ້ ນີ້ ນີ້ເດ້ ນີ້ເດ້ ອີຫຍັງລະ ນີ້ເດ້ ໂອ້ໂຫ ນີ້ ໂຕອັນຕະລາຍນີ້ເດ້. ໂອ້ ອັນນີ້ອັນຕະລາຍ ນີ້ ນີ້ແຫຼະ ຈັ່ງຢາກອະນາໄມນີ້. ໂອ້ ນີ້ ໄມ່ໃຊ່ ນີ້ເຈີອັນຕະລາຍລະຫວ່າງຢູ່ເຮືອນອ້າຍສິງນີ້. ເກີດອະໄລຂຶ້ນກັບບ້ານອ້າຍສິງຕິ? ນີ້ ແມງເງົາ ແມງເງົາໄດ໋. ແມ່ເງົາ ພີ່ນ້ອງເອີຍ ພີ່ນ້ອງ ສຸດໆ ໂອ້ ໂທ້ ເຫັນແລ້ວສິ່ງ ເຄີຍຕອດຢູ່ບໍ່? ບໍ່ເຄີຍ. ໂອ້ ໄອ້ຊິງຢູ່ນີ້ບໍ່ເຄີຍຕອດລາວວ່າ. ເຈົ້າຢ້ານຢູ່ບໍ່? ບໍ່ຢ້ານບໍ່? ຊິຈັບຕ້ອງເປັນເລີຍຕິ? ຄິດວ່າຊິຈັບຕ້ອງເປັນ ຊິຍອມໄດ້ຊັ້ນ. ເອົ້າ ເຂີ່ຍມັນໜີກໍໄດ້ ໜີໄດ້ບໍ່ຈ້ອຍ? ເຂີ່ຍໃສ່ກັນ. ບໍ່ຕ້ອງຂ້າມັນເນາະພີ່ນ້ອງ ມັນກະທຸກສັດສາວາສິ່ງລັກຊີວິດຂອງຕົວເອງ. ແມ່ນ. ແຕ່ວ່າມັນກະມີໂທດ ອັນສັດສາວາສິ່ງກັບມັນ ຕົວໃດມີໂທດກະມີໂທດ ເປັນໂທດຄືກັນ ຄືວ່າຊິອັນ ກະມີໂທດຄືກັນເນາະພີ່ນ້ອງ ແຕ່ວ່າມັນກະຮັກຊີວິດຂອງມັນ ເຮົາບໍ່ທຳຮ້າຍມັນເນາະພີ່ນ້ອງ. ເຮົາກະຮັກຊີວິດເຮົາເນາະ. ເຮົາກະຮັກຊີວິດເຮົາ ກະຄືໝູ່ເອົາໄມ້ມາຕີເຮົາຕຶ້ມເລີຍແລ້ວ ປະໂທ ມັນກະເຈັບຄືກັນໄດ໋ ອັນນີ້ກະຄືກັນເນາະ ທຸກສິ່ງທຸກຢ່າງລ້ວນຮັກຊີວິດຂອງຕົວເອງ. ແມ່ນ. ພະພຸດທະເຈົ້າເພິ່ນ ໂອ້ ສອນມາດີໄດ໋ ແຕ່ວ່າເຮົາປະຕິບັດຕາມບໍ່ໄດ້. ແມ່ນ ເວົ້າໄດ້ ເວົ້າໄດ້ ແຕ່ປະຕິບັດບໍ່ໄດ້ເນາະພີ່ນ້ອງ. ຄັນເວົ້າກະເວົ້າໄດ້ຢູ່ ແຕ່ມັນກະຄືການຂ້າສັດຕັດຊີວິດນີ້ເນາະພີ່ນ້ອງ ເພາະວ່າຖ້າວ່າເຮົາບໍ່ຂ້າພັດ ອ້າຍບໍ່ມີພ້າບໍ່ມີມີດບໍ່ນີ້? ບໍ່ມີເລີຍ. ບໍ່ແມ່ນວ່າຊິຖືມາຢູ່ ຄິດຢູ່ວ່າຊິເອົາມາຕັດໂຕນີ້ອອກນີ້ເດ້. ໂອ້ ພີ່ນ້ອງເອີຍ ໃຊ້ມືຫັກເອົາ ຫັກໄດ້ແນວໃດ? ຈັກຊິວ່າຈັ່ງໃດພີ່ນ້ອງເອີຍ. ໂອ້ ພ້າມີດຂີດຄົມກະບໍ່ມີນະ ທາງອ້າຍລາວກະຢູ່ໄປຊີ້ແຫຼະເນາະພີ່ນ້ອງ. ບໍ່ມີຫຍັງນະ ລາວກະຈົ່ມວ່າລາວວ່າບໍ່ມີ ບໍ່ມີຫຍັງ. ອັນເຈົ້າຂອງອັນສວນອ້ອຍເພິ່ນກະເອັນດູສົງສານແຮງ ທາງອ້າຍສິງນີ້ບໍ່ມີ ເປັນຄົນບໍ່ມີຫຍັງເລີຍ. ຕ້ອງຫຼົ່ນເລີຍເນາະ. ແມ່ນແຫຼະ. ພາບ່າວຈ້ອຍໄປທຳຄວາມສະອາດທາງນັ້ນໄປ ນີ້ແຫຼະ ໃຫ້ສິງເພິ່ນມາທຳຄວາມສະອາດທາງນີ້. ນີ້ແຫຼະ ໄວ້ດີໆ ຈັກໜ່ອຍເຮົາຈັ່ງເອົາໄມ້ຕັ້ງມາກວບໄວ້ ແລ້ວກະຖ້າປຶກສາກັບທາງບ່າວແຊນເນາະ ຜູ້ເພິ່ນມີຜູ້ໃຫຍ່. ເພິ່ນມີຜູ້ໃຫຍ່ໃຈ ແມ່ນ ຜູ້ເພິ່ນມີຜູ້ໃຫຍ່ໃຈດີ ເພິ່ນຊິເອົາຈັ່ງໃດຫັ້ນນະ. ເອົາແບບໃດເນາະ. ແມ່ນໆ ເຮົາຕ້ອງປຶກສາກັນອີກເທື່ອໜຶ່ງເນາະ. ຖ້າວ່າເຮັດບໍ່ເປັນທີມງານນີ້ບໍ່ໄດ້ເດ້ພີ່ນ້ອງເອີຍ ບໍ່ຜ່ານ. ແມ່ນ ເຮົາຊິເຮັດໂດຍພາລະການນີ້ກະບໍ່ໄດ້ ຕ້ອງປຶກສາກັນເບິ່ງກ່ອນວ່າມັນເປັນຈັ່ງໃດຈັ່ງໃດຫັ້ນນະ. ໄມ້ກະບໍ່ມີ ບໍ່ຮູ້ວ່າຊິມີເງິນຫຼືບໍ່. ເຂົາເອີ້ນອີຫຍັງ ໝາກຕຸ້ມ. ຕາກເສື້ອຜ້າ ມາຕາກເສື້ອຜ້າຊິເນາະພີ່ນ້ອງ. ອາດເດ້ລະຄ່ຳວ່າພີ່ນ້ອງ ປິວໄປຕິ ມັນປິວໄປ ນີ້ເດ້. ຊີວິດຂອງຄົນເຮົາມັນຕ້ອງດຳເນີນການ ບໍ່ເອົາອອກກະຢ່າ. ກະເກັບໄດ້ສ່ຳຊິເກັບ ບໍ່ຈ່ອຍ ໃຫ້ມັນແປນໆ ຈັກໜ່ອຍ ມັນຈະສະອາດຫູສະອາດຕາ ເພື່ອເຮົາມາເຮັດວຽກເຮັດງານອັນນີ້ເດ້. ແມ່ນໆ. ໂອ້ ໂອ້ ຕິດຍົນຜູ້ໃດນີ້ເຮີ້ຍ ຕິດລົດ ຕິດຍົນ ເວົ້າຫຍອກກັນຊື່. ອັນນີ້ບໍ່ເອົາອອກບໍ່ໄດ້ນະ ບໍ່ເອົາອອກກະເອົາອອກໝົດເລີຍ. ຕ້ອງເອົາເກັບຕົວນັ້ນອອກກ່ອນກະໄດ້ ເຮົາຮັກສາຄວາມສະອາດໃນພື້ນມັນກ່ອນເນາະ. ເອົາໃນພື້ນມັນດີ. ດຽວຖ້າບໍ່ແຊນມາເພິ່ນຊິວ່າຈັ່ງໃດ. ເພິ່ນມີງົບປະມານ ເຮົາກໍບໍ່ມີງົບປະມານ ມີຜູ້ໃຫຍ່ເນາະ. ແມ່ນ ເພິ່ນມີຜູ້ໃຫຍ່ ເຮົາບໍ່ມີຜູ້ໃຫຍ່ ເຮົາກະ ເຮົາບໍ່ມີຜູ້ໃຫຍ່ຄືເພິ່ນ. ນີ້ແຫຼະ ຊ່ອຍໆກັນໄປ ບາງທີຜູ້ໃຫຍ່ເພິ່ນຍັງເບິ່ງເຮົາຢູ່ເດ້. ແມ່ນ. ທຸກຢ່າງມັນຕ້ອງໃຊ້ເວລາເດ້ພີ່ນ້ອງເອີຍ. ບາງທີເພິ່ນຍັງເບິ່ງການກະທຳຂອງເຮົາກະເປັນໄປໄດ້ໄດ໋ ຄົນເຮົາ. ການກະທຳກະຄືສິ່ງທີ່ສຳຄັນຢູ່ໄດ໋ ບໍ່ແມ່ນວ່າບໍ່ສຳຄັນໃດ໋ ເນາະ. ແມ່ນແຫຼະ. ເຮົາສະອາດນີ້ແຕ່ເກັບໃຫ້ມັນແປນໆໄປນີ້ແຫຼະ. ມັນແປນ ໂອ້ຍ ຂີ້ເຂັບແມງເງົາກະບໍ່ມີໄດ໋. ເມື່ອກີ້ນີ້ແຫຼະເຫັນແມງເງົາຕົວໃຫຍ່ໜຶ່ງ. ນອນກາງຄ່ຳກາງຄືນເດ້. ເອົ້າ ໂອ້ ມັນຕອດດຽວກະ ໂອ້ຍ ຄັນຂ້ອຍນອນບໍ່ຫຼັບເບິດຄືນ. ວ່ານອນບໍ່ຫຼັບທາງເບິດຄືນ. ເຄີຍຢູ່ບໍ່? ບໍ່ເຄີຍ ບໍ່ເຄີຍບໍ່? ແມງງອດໄດ້ຊະ ຕັ້ງແຕ່ເກີດມານີ້ນະ ບໍ່ເຄີຍມັນຕອດຈັກເທື່ອບໍ່? ບໍ່ເຄີຍ. ອໍ ເຄີຍໄດ້ເທື່ອໜຶ່ງ. ຖ້າວ່າອ້າຍຊິງລາວຕັດຜົມນີ້ ໂອ້ຍ ໜ້າຕາລາວດູດີຂຶ້ນກວ່າເກົ່າຫຼາຍ. ເພາະແຕ່ອັນນີ້ຜົມຍາວ ມັນກໍຈະເຮັດໃຫ້ແບບວ່າໜ້າຕາເຮົາແກ່ກວ່າອາຍຸຫັ້ນນະ. ຜູ້ມີຮອດເບັດຜູ້ໃດ ໂອ້ ເບັດ ນີ້ ມີຮອດເບັດເດ້ພີ່ນ້ອງເອີຍ. ບ່ອນໄວ້ສາກກະເບືອກໍໄວ້ຄັກອີ່ຫຼີເນາະ. ດຽວໃຫ້ມັນແຫ້ງ ເຮົາກໍຈັ່ງຈູດເນາະພີ່ນ້ອງເນາະ. ເອົາ ອ້າຍຊິງເກັບອອກມາເລີຍ ຈັກໜ້ອຍມື້ແລງກໍເຮົາກໍຂົນມາຢູ່ພີ້ເລີຍ. ໂຕໃດທີ່ມັນບໍ່ໄດ້ໃຊ້ຫັ້ນນະ ນ້ຳກໍເອົາອອກມາຖິ້ມກໍໄດ້. ມັນ ໂອ້ ໄຂ່ຍຸງເຕັມຢູ່ຈັກ. ອັນນີ້ບໍ່ນ້ຳໄວ້ກິນນະ? ບໍ່ ໂຕນີ້ໂຕນ້ຳຝົນ ແຕ່ຢູ່ພຸ້ນເພິ່ນກິນນ້ຳໄຂ່ຍຸງໄປຊີ້ແລ້ວ. ດຽວວ່າກິນໂຕນີ້ຕາຍ. ວ່າໂທ້ ບໍ່ໄດ້ໄດ໋ ກັນແນ່ນີ້ກະຍອມ. ໂຕນີ້ໂຕມັນຂາດນີ້ ກະມ້າງອອກເລີຍກໍໄດ້. ໂອ້ ບໍ່ມີພ້າເນາະພີ່ນ້ອງ ມັນກໍຍັງແຂງ ມີດບໍ່ມີພ້າ. ມັນກໍຍັງແຂງຢູ່ເນາະ. ໂຕນີ້ກໍລອດໄປລອດມາຢູ່. ເອົາ ພີ່ນ້ອງເອີຍ ຄືນ້ອງອາເບີຍທີແລກໆ ກະເປັນຄົນຈ່ອຍໆ ຜອມໆ ໄປຊີ້ແຫຼະ. ໂອ້ ແຕ່ຫຼັງຈາກທີ່ມີຄົນຊ່ວຍ ກະຊີວິດກໍດີຂຶ້ນຫຼາຍໄດ໋. ຍົກຕົວຢ່າງແບບອ້າຍແກ້ວເນາະພີ່ນ້ອງ. ແມ່ນ. ອ້າຍແກ້ວກໍ ໂອ້ ທຳອິດກໍຜົມບໍ່ໄດ້ຕັດ. ໂອ້ ຜົມຍາວຄືກັນ. ໂອ້ຍ ຜົມມາລຸງຕຸງຕິ່ງຄືກັນນີ້ແຫຼະ ແຕ່ພໍແຕ່ລາວບໍ່ຍາວປານນີ້ ບັດແລ້ວລາວກໍຕັດອອກ. ໂອ້ຍ ກໍປ່ຽນແປງໄປຫຼາຍໄດ໋. ໂອ້ ອັນນີ້ດຽວອ້າຍຊິງລາວກໍປ່ຽນໃຈຄືກັນແຫຼະ. ບ່າວແອນຊິຍົວະໃຫ້ລາວຕັດຜົມຈັກໜ້ອຍ. ຕອນນີ້ ຍັງຊິຕັດຢູ່ບໍ່? ບໍ່ຕັດກະສະດີໆເນາະອ້າຍ. ເພິ່ນມັກແບບວ່າມັດເຊີໆຫັ້ນນະພີ່ນ້ອງ. ອໍ ແບບວ່າ ເປັນຫຍັງນະ ແບບ ເຂົາຮຽກ ແບບວ່າເພື່ອຊີວິດ. ແມ່ນໆ ແບບວ່າຄົນເພື່ອຊີວິດຫັ້ນນະ ແບບວ່າໄປເລື້ອຍໆ. ກໍຄືຄົນຜົມຍາວ ບໍ່ໄດ້ໝາຍຄວາມວ່າເປັນຄົນບໍ່ດີຈັ່ງຊັ້ນຈັ່ງຊີ້ເດ້ ບໍ່ເດ້ພີ່ນ້ອງເອີຍ. ເພິ່ນມັກແບບເພື່ອຊີວິດຂອງເພິ່ນຫັ້ນນະ. ດາລາແຮ່ງຫຼາຍເລີຍເນາະ ເພິ່ນແຮ່ງເປັນຄົນມີໜ້າມີຕາ ເພິ່ນກໍຍັງຈົ່ງຢູ່ເນາະພີ່ນ້ອງ ແບບວ່າມັນກໍສະຕາຍ ເວົ້າວ່າຊັ້ນຊະ. ແບບວ່າເພິ່ນມັກແບບເໝືອນຄາລາບາວຫັ້ນນະ. ແມ່ນແຫຼະ ເຫັນຄອມເມັນມາຢູ່ເດ້ວ່າມັກເໝືອນຄາລາບາວ ເຫັນຄອມເມັນໃສ່ເຈົ້າຢູ່ໄດ໋ຊິງ ວ່າໜ້າຕາຄ້າຍໆຄາລາບາວ. ສົງໄສເມື່ອກ່ອນນີ້ລາວມັກຟັງເພງຄາລາບາວບໍ່? ແມ່ນໆ ເອົາ ບ່າວຈ້ອຍຈັບໃຫ້ຂ້ອຍນີ້. ເຈົ້າກໍຮ້ອງເພງຄາລາບາວເປັນບໍ່ ອ້າຍຊິງ? ຫຼືບໍ່ເຄີຍຟັງ? ບໍ່ເຄີຍຟັງ. ບໍ່ເຄີຍຟັງ ມັນຂາດໄປແລ້ວພີ່ນ້ອງເອີຍນີ້. ແບບເພື່ອຊີວິດເນາະ. ມັນອັນນັ້ນບໍ່ໄດ້ເລີຍ. ຈະແປງໃໝ່ເນາະພີ່ນ້ອງ ໂຕໃດທີ່ມັນຕອກໄດ້ກໍຈະເອົາມາຕອກເນາະບ່າວຈ້ອຍ. ແມ່ນ ເອົາອອກ ເອົາອອກກ່ອນ ເອົາອອກໃຫ້ເບິດກ່ອນ. ເຮົາກໍໄດ້ຈັບກ້ອງໃຫ້ເພິ່ນນີ້ພີ່ນ້ອງເນາະ. ຍາກໄດ໋ ບໍ່ມີມືກ້ອງ ສະເພາະອ້າຍຕຽງລາວຈັ່ງຈ້າງມືກ້ອງເນາະ. ແມ່ນ ສະດວກສະບາຍອີ່ຫຼີ ມີມືກ້ອງ ບໍ່ແມ່ນເວົ້າພີ່ນ້ອງເອີຍ. ເຮົາບັດຊິເອົາເງິນມາໃຊ້ຈ້າງເພິ່ນ ຂະໜາດອັນ ຊິເຕີມນ້ຳມັນລົດຍັງບໍ່ມີເນາະ. ນີ້ແຫຼະ ເຕີມນ້ຳມັນລົດກໍຍັງບໍ່ມີ ມີໄປຫາ ເຄື່ອງອ້າຍຊິງລະປະໄວ້ໃນນີ້ພີ່ນ້ອງເອີຍ ມັນຜຸພັງໄປເລີຍ ມັນຜຸມັນພັງພີ່ນ້ອງເອີຍ. ເຮັດໄດ້ໂຕນີ້ ມັນເປັນໄດ້ອັນນັ້ນ ກວດເບິ່ງດູອ້າຍຊິງ ລະວັງໄດ໋ ສັງກະສີປາດເດ້. ສີປາດ ອັນຕະລາຍເດ້ນີ້. ນີ້ແຫຼະເນາະພີ່ນ້ອງ ມ້າງກະຕ໊ອບບ້ານອ້າຍຊິງ. ນີ້ແຫຼະເນາະພີ່ນ້ອງ ກັບກະແຕັບເພິ່ນພີ່ນ້ອງເອີຍ. ຍາກບໍ່ມີມືກ້ອງ. ໂຕນີ້ຖິ້ມໝົດແລ້ວບໍ່ອ້າຍຊິງ? ເສື້ອຜ້ານີ້ ກະເອົາໄປປະໄວ້ໃສ່ຮົ້ວກ່ອນກໍໄດ້ ໃຫ້ມັນແຫ້ງ ເພາະວ່າຕ້ອງແມ່ນປຽກ ບາງທີອັນພໍໄດ້ປ່ຽນຍາມເຮັດວຽກເຮັດງານຫັ້ນນະ. ແມ່ນ. ພໍໄດ້ປ່ຽນໃຫ້ມັນ ເພື່ອເວລາເຈົ້າ ແມ່ນແຫຼະ ມີກໍໄດ້ປ່ຽນມັນ ພໍໄດ້ພັດພໍໄດ້ປ່ຽນນີ້ແຫຼະ. ແຕ່ອ້າຍຊິງນີ້ລາວຈະເປັນຄົນສະຫຼາດກວ່ານ້ອງອາເບີຍເດ້. ນ້ອງອາເບີຍນີ້ຈະບໍ່ສະຫຼາດສ່ຳອ້າຍຊິງເດ້. ອ້າຍຊິງລາວເປັນຄົນສະຫຼາດ ແບບວ່າຄວາມຄິດໄວຢູ່ເດ້. ເບິ່ງຄົນເນາະພີ່ນ້ອງ ຖ້າທີ່ບ່າວແອນເບິ່ງ ລາວຈະເປັນຄົນສະຫຼາດ ຄວາມຄິດໄວ. ຕອນນັ້ນກໍຕັ້ງໄວ້ກ່ອນ ເຈົ້າວ່າ ຕັ້ງໄວ້ຫັ້ນແຫຼະອ້າຍ ຕອນແລກເຮົາຈັ່ງເອົາມາເຮັດໂຕນີ້. ນີ້ແຫຼະເນາະພີ່ນ້ອງ ຖ້າວ່າເພິ່ນບໍ່ໃຫ້ຢູ່ອີ່ຫຼີ ເຮົາກໍຊິຍໍອັນນີ້ໄປພຸ້ນ ຍໍອັນນີ້ ເພາະວ່າເພິ່ນວ່າໃຫ້ຢູ່ໃນຜູ້ໃດ ເພາະວ່າມັນເປັນດິນເພິ່ນຢູ່ໃນ. ໂຕນີ້ຫາມັນຈະເປັນດິນເຂົາ ເດີ ຢ້ານມີ ເບິ່ງເດ້ ຢ້ານໄມ້ງອດໄດ້ຊິງ ໄມ້ງອດຂີ້ເຂັບເດ້. ຂ້ອຍມັນຈັບມາ ຈັບຖິ້ມໄປງອດ ໂອ້ ຊ່ຳບໍ່ວ່າໄດ໋ນີ້. ໂອ້ ຈັກມີແຕ່ພີ່ຊ່າງເນາະພີ່ນ້ອງ. ເຄື່ອງຂອງທາງອ້າຍລາວ ກະກຽມໄວ້ ມື້ແລງອອກມາຢູ່ໄດ໋ນີ້. ປາຫັດກັນກໍໄດ້. ຄັນວ່າເອົາສັງກະສີນີ້ກວບ ມັນກໍຕອກບໍ່ໄດ້ ມັນເປັນເຫຼັກເນາະ. ເຮົາຕ້ອງເອົາແພບັດມາ ຫຼືແພຕັງຫັ້ນແຫຼະເນາະພີ່ນ້ອງ. ມາອັນນີ້ໃຫ້ອ້າຍສິງເພິ່ນ ລະວັງໄດ໋ອ້າຍ ຢ້ານມັນມີແມງງອດນະ. ບໍ່ຈ່ອຍຕື່ນຫຍັງນະ ລົ້ມລົງລວດ. ໂອ້ ມີດຕັດກໍມີ ຕັດຜົມອ້າຍສິງນີ້ນີ້. ຂອງລາວແຕ່ກີ້. ອັນນີ້ຫາເປັນຂອງອັນເຈົ້າຂອງສວນອ້ອຍ. ອໍ ແຕ່ກ່ອນເຈົ້າຂອງສວນອ້ອຍຫາຢູ່ໃນນີ້ ແລະຫຼັງຈາກນີ້ເພິ່ນໃຫ້ປ່ອຍໃຫ້ອ້າຍສິງຢູ່. ເຫັນອ້າຍສິງບໍ່ມີບ່ອນຢູ່. ບໍ່ແມ່ນຂອງເພິ່ນເນາະ. ບໍ່ ບໍ່ ກະຕ່າງແບບວ່າຈ້າງໃຫ້ເພິ່ນເຝົ້າສວນອ້ອຍເລັກໆນ້ອຍໆພ້ອມຫັ້ນນະ. ກໍຄືທາງອ້າຍສິງລາວເວົ້ານັ້ນແຫຼະ. ຈ້າງກໍບໍ່ໄດ້ຈ້າງຫຼາຍດອກ ເດືອນໜຶ່ງ 700,000 ກີບ 1,000 ບາດ. 1,000 ບາດ ບໍ່ຮອດພັນຊ້ຳນະ. 700,000 1,000. 1,000 ໃຊ້ 1,000 ບໍ່ໄດ້ຮອດ 700,000. ພັນກວ່າບາດ. ເອີ 1,100 1,100. ຕົວໃດເຫຼັກທີ່ມັນເກັບໄດ້ກໍເກັບໄວ້ກ່ອນອ້າຍ. ບັດເພິ່ນຖາມຫາ. ແມ່ນ ບາງທີເຈົ້າຂອງສວນອ້ອຍເພິ່ນມາຖາມຫາ ເພາະວ່າຂອງເພິ່ນເນາະ. ແມ່ນແຫຼະ. ເອົ້າ ພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະ. ເກັບໄວ້ນະ. ທາງບ່າວແອນກໍຈະຂໍໂຕຈົບຄລິບກ່ອນເນາະພີ່ນ້ອງ ເພາະວ່າອັນນີ້ແຫຼະ ເຄຍພື້ນທີ່ໃຫ້ທາງອ້າຍສິງເພິ່ນ ຄືມື້ແລງນີ້ເພິ່ນຈະມາຢູ່ເລີຍໄດ໋ພີ່ນ້ອງເອີຍ ເພິ່ນຈະມາຢູ່ມາເຊົາຢູ່ນີ້ເລີຍ. ກໍເລີຍເຄຍພື້ນທີ່ໃຫ້ມັນສະອາດສະອ້ານ. ເອົ້າ ພີ່ນ້ອງເອີຍ ກໍມີແຕ່ວ່າຄົນໃດຢາກຊ່ວຍເຫຼືອກໍຊ່ວຍເຫຼືອເຂົ້າມາແດ່ເດີພີ່ນ້ອງເດີ ຍັງຂາດແພຕັງຕອນນີ້. ຍັງຂາດແພຕັງຫຼາຍຢ່າງ. ຍັງຂາດແພຕັງ ຂາດຝານຳແຫຼະ. ແມ່ນ ຜ້າກະແຕະນີ້ຈັກສີ່ແຜ່ນເນາະ. ແມ່ນ ສາມສີ່ແຜ່ນກໍວ່າໄປ. ຜ້າກະແຕະສີ່ແຜ່ນ ແລ້ວກໍແພຕັງນີ້ແຜ່ນໜຶ່ງ ໜ້າຈະໄດ້ຢູ່. ຜ້າກະແຕະກໍແຜ່ນລະປະມານ 80,000 ເນາະ 90,000 ປະມານນີ້ເນາະພີ່ນ້ອງ. ຫຼືວ່າ 100,000 ເຮົາກໍບໍ່ຮູ້. ແມ່ນໆ ກໍປະມານນີ້ແຫຼະ. ບໍ່ 80 ກໍ 100,000 ນີ້ແຫຼະ ປະມານນີ້ແຫຼະເນາະພີ່ນ້ອງເນາະ. ນີ້ແຫຼະ ເຮົາກໍບໍ່ຮູ້. ເຮົາກໍປະມານໄວ້ ຕີລະໄວ້ແຜ່ນລະ 100,000 ກໍໄດ້ເນາະພີ່ນ້ອງ ຖ້າວ່າຄົນໃດຢາກຊ່ວຍເນາະພີ່ນ້ອງ. ຊ່ອຍຢາກອັນນັ້ນ ຢາກຊ່ອຍ ອ້າຍສິງເພິ່ນເນາະ. ແມ່ນແຫຼະ. ຊ່ອຍ ເອົ້າ ນີ້ແຫຼະ ຄົນທຸກຄົນຍາກເລີຍພີ່ນ້ອງເອີຍ. ຊ່ອຍຄົນທຸກຄົນຍາກໄດ້ບຸນເດ້ພີ່ນ້ອງເອີຍ. ຊ່ອຍເອົາບຸນເອົາສິນ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຂໍໂຕຈົບຄລິບເນາະພີ່ນ້ອງ ໄວ້ພໍ້ກັນຄລິບໜ້າຄລິບໃນເນາະ EP ໜ້າ EP ໃນພີ່ນ້ອງ. ໄປກ່ອນ ສະບາຍດີ ແລະ ສະຫວັດດີ.